ກະສະບາຍດີທຸກຄົນເນາະ ຄລິບນີ້ ຫຼັງຈາກທີ່ຄລິບທີແລກເນາະທຸກຄົນເນາະ ເຮົາໄດ້ລົບ ຫຍັງເກາະ ເອີ້ນ TrueMoney Wallet ອອກຈາກແອັກເຄົາໜຶ່ງແລ້ວເນາະທຸກຄົນເນາະ ແຕ່ວ່າເຮົາຊິມາແອັກເຄົານີ້ບາດນີ້ເນາະ ເຮົາຊິມາເພີ່ມເຂົ້າແອັກເຄົານີ້ເນາະທຸກຄົນເນາະ ເຮົາຊິມາສອນວິທີການເພີ່ມຊ່ອງທາງການຊຳລະໃນ Lazada Pay ເລີຍເນາະທຸກຄົນເນາະ ມາເບິ່ງກັນເນາະທຸກຄົນເນາະ ນີ້ເນາະ. ກ່ອນອື່ນໝົດໃຫ້ທຸກຄົນມາທີ່ໜ້າຂອງຕົວເອງເລີຍເນາະທຸກຄົນເນາະ ເຂົ້າມາໜ້າເລີຍເນາະ ພໍເຂົ້າມານີ້ໄດ້ແລ້ວກໍໄປທີ່ Lazada Pay ຄືເກົ່າເນາະທຸກຄົນເນາະ ພໍເຂົ້າໄປແລ້ວ ເຮົາຕ້ອງການທີ່ຈະເຊື່ອມ TrueMoney Wallet ເຂົ້າມາທີ່ກະເປົາ Lazada Pay ໃນແອັກເຄົານີ້ເນາະທຸກຄົນເນາະ ກະກົດລິງເລີຍເນາະທຸກຄົນເນາະ ກົດລິງນີ້ ແລ້ວກະຂຶ້ນເບີໂທເຮົາເນາະ ໂອເຄ ຕົກລົງເນາະ ກໍລໍຖ້າເນາະທຸກຄົນເນາະ ນີ້ເນາະ ອັນນີ້ເປັນລະຫັດ 620417 620417 ໂອເຄເນາະທຸກຄົນເນາະ ເປັນການເຊື່ອມລຽບຮ້ອຍເນາະ ອັນນີ້ກໍຄືກັນເນາະ ອັນນີ້ກໍເບິ່ງ ເຮົາເຊື່ອມການຊຳລະເງິນລຽບຮ້ອຍຄືກັນເນາະ ອັນນີ້ງ່າຍເນາະທຸກຄົນເນາະ ງ່າຍເລີຍເນາະ ໄປທີ່ Shopee Lazada Pay ຄືເກົ່າເນາະທຸກຄົນເນາະ ອັນນີ້ເປັນເບີທີ່ກໍ ຖາມວ່າເປັນຫຍັງຂ້ອຍຕ້ອງປ່ຽນແອັກເຄົາ ເພາະວ່າເບີນີ້ຢືນຢັນກັບແອັກເຄົານີ້ ຂ້ອຍເປີດຫຼາຍບັນຊີນະທຸກຄົນເນາະ ເປີດ Lazada Pay ຫຼາຍບັນຊີ ມັນກໍເລີຍແບບວ່າ ມັນຂັດກັນ ໂຕໜຶ່ງເປັນໂຕໜຶ່ງ ໂຕໜຶ່ງເປັນໂຕໜຶ່ງ ຂ້ອຍກໍເລີຍຊິເອົາມາລວມໃສ່ບັນຊີດຽວກັນນະ ແບບໂຕນີ້ກໍໃຫ້ເປັນໂຕນີ້ຊະຫັ້ນນະ ເບີນີ້ກໍໃຫ້ມັນ ແບບວ່າມັນຢືນຢັນໂຕນີ້ແລ້ວກໍໃຫ້ມັນເປັນຂອງໂຕນີ້ຊະຫັ້ນນະ ກໍເລີຍແບບຢາກປ່ຽນຫັ້ນນະທຸກຄົນເນາະ ເນາະ ກໍຊິຂຶ້ນປະມານນີ້ເນາະ ຂ້ອຍກໍໄດ້ໄປ ໄດ້ເປັນ Lazada Pay ແລ້ວເນາະທຸກຄົນເນາະ ຕອນນີ້ເນາະ Lazada Pay ກໍໄດ້ແລ້ວເນາະ ໂອເຄທຸກຄົນເນາະ ເນາະ ໂອເຄ ຈັ່ງໃດກໍຕາມເນາະ ຝາກກົດໄລ ກົດ Subscribe ຕິດຕາມເດີ ສະບາຍດີ.